ສະຫວັດດີຄັບ ສະຫວັດດີ FC ທຸກຄົນທີ່ເຂົ້າມາດູຊ່ອງຂອງເພງບ້ານນາຄັບຜົມ. ມື້ນີ້ພາພີ່ນ້ອງມາຫາເລາະໃສ່ເບັດຄືເກົ່າພີ່ນ້ອງ. ມາແຖວໃກ້ໆນານ້ອງເຖົ້າແກ່ເຮົາພີ້ແຫຼະພີ່. ນ້ຳກຳລັງບົກ ເລາະຂຶ້ນມາແຖວເທິງມື້ນີ້ ຍັງບໍ່ມີໃຜໃສ່. ໂອ້ ຊິໃສ່ແຕ່ລຸ່ມນີ້ແຫຼະ ເລາະຂຶ້ນໄປເທິງພຸ້ນແຫຼະ. ໄດ້ເຫຍື່ອລະຮວກມາຄືເກົ່າພີ່ນ້ອງ ກັບເບັດ 42 ຫຼັງ ເຫຍື່ອລະຮວກ 100 ປາຍໂຕ. ເດ້ ມີແຕ່ໂຕອ້ວນໆພີ່ນ້ອງ. ລະຮວກຂັງໃສ່ອັນນີ້ມັນບໍ່ຄ່ອຍຢາກກິນເຫຍື່ອປານໃດ. ຖ້າເຮົາຂັງໃສ່ບ່ອນອັນເຮົາລ້ຽງມັນແລ້ວມັນກິນດີ. ໄປ ລຸຍກັນເລີຍ. ຊິໄປເລີ່ມແຕ່ລຸ່ມພຸ້ນແຫຼະພີ່ນ້ອງ. ນ້ຳກຳລັງບົກນະ. ບັນຍາກາດແບບນີ້ແນ່ ຫາຢູ່ໃສບໍ່ໄດ້ເລີຍພີ່ນ້ອງ ນອກຈາກຍາມຝົນ ຍາມໄຮ່ຍາມນາເຮົາ. ໄປ ໂອ້ ນ້ຳໄຫຼແຮງເດ້. ເຂົ້າເຂົາເຈົ້າກໍຍັງປອດໄພດີ ຍັງບໍ່ຕາຍ. ອ້າວ ເຂົາເຈົ້າໃສ່ທາງໃດທາງນີ້ ຄືດຽວຍັງບໍ່ມີໃຜໃສ່ ເຈົ້າເອົາປາໃສ່ພີ່ນ້ອງ. ດຽວເຮົາເລາະໄປພັກນຳພຸ້ນແຫຼະ ເຮົາໄປພັກນາເຮົາພຸ້ນແຫຼະ. ຄືຍັງບໍ່ມີເບັດໃຜ ເຕັມໄປແລ້ວ. ດຽວເລາະຂຶ້ນໄປເທິງພຸ້ນ. ຍ່າງລັດໄປທາງພຸ້ນແຫຼະ. ເລີ່ມເລາະໃສ່ໄປທາງຂ້າງນີ້ ແມ່ນເຂົາເຈົ້າຍັງບໍ່ຂຶ້ນມາ ຕ້ອງມາຂ້າງພຸ້ນ. ເຮົາມາແຕ່ເວັນນີ້ຊິ ດຽວຊິໃສ່ໃຫ້ພີ່ນ້ອງເບິ່ງຈັກສີ່ຫ້າຫຼັງພີ່ນ້ອງ ເພາະວ່າຊິເລີ່ມໃສ່ ຫາບ່ອນໃສ່ ບ່ອນພັກ. ສຽບນີ້ເລີຍ. ໂອ້ຍ ຄັນເຮົາມາແຕ່ 3 ໂມງຊິທັນພີ່ນ້ອງ 4-5 ໂມງແຫຼະ. ໂອເຄ. ບ່ອນນີ້ເຂົ້າຕາຍເບິດບ່ອນນີ້ ເຫຼືອແຕ່ແຖວບ່ອນນັ້ນ. ບັນຍາກາດຊ່ວງແລງນີ້ ຊ່ວງຄ່ຳໆນີ້ ສຽງຂຽດຮ້ອງສະໜັ່ນຫວັ່ນໄຫວ ຈັກແມງໝອກແມງໄມ້ຮ້ອງພີ່ນ້ອງ. ທ່ານໃດຍັງບໍ່ຕາຍ ເຂົ້າເຂົາເຈົ້າທັງນັ້ນ. ຮະ ດຽວມາລຸ້ນຕອນຄ່ຳໆ ນ້ຳກຳລັງບົກຮອດຫັ້ນແຫຼະພີ່ນ້ອງ. ໄປພີ່ນ້ອງ ໄດ້ເວລາຍາມແລ້ວບັດນີ້. ບໍ່ໄດ້ຖືກັບເຂົ້າມາເຮັດກິນພີ້ເດ້ ເພາະວ່າມັນບໍ່ມີບ່ອນດັງນະ. ຝົນຕົກຈົນຄ່ຳ ມາເວັນນີ້ກໍໄດ້ ຈົນຮອດ 3 ໂມງຈຶ່ງເຊົາພີ່ນ້ອງ ແດດຈຶ່ງອອກ. ພື້ນມັນປຽກ ມັນເຮັດກິນເຂົ້າຍາກນະ. ຍາມແລ້ວກໍຊິເມືອພີ່ນ້ອງ ດຽວຊິຍາມເທິງລຸ່ມໆນະ ບ່ອນເຮົາໃສ່ແລ້ວນີ້ແຫຼະ. ໂອ້ຍ ຍ່າງພີ່ນ້ອງ ຕອນນີ້ 8 ໂມງພີ່ນ້ອງ ລວມຍັງເວັນພຸ້ນບໍ່? ຍັງຢູ່ ໃສ່ຂຶ້ນມາຮອດພາຍພີ້ແຫຼະ ພາຍນາແຊງເຮົາພີ້ແຫຼະ. ໄປ ຍາມໃນຫ້ອງເນາະ. ອຸ້ຍ ເອົາ ຫຼັງນະ ເອົາແລ້ວ ເອົາແລ້ວ. ໂອ້ ຕິດອີກຫຼັງແລ້ວ ແຕ່ວ່າຫຼັງນີ້ບໍ່ຖືກ. ເຫຍື່ອເສັດແລ້ວບໍ່ເນາະ? ໂອ້ ເຫຍື່ອຍັງ ຍັງ ຍັງ ຍັງ. ໂອ້ ປາຫຍັງນີ້ຕົວນັ້ນ? ໂອ້ ປາກົດ ປາກົດ ດົງປາກົດພີ່ນ້ອງ ດົງປາກົດ. ໂອ້ ໂຕໃຫຍ່ເຕີບເດ້ພີ່ນ້ອງ. ໂອ້ ນີ້ ຫຼັງແລກແຮງໝານ ຫຼັງທີສາມ ທີສາມ ບໍ່ແມ່ນຫຼັງແລກ. ໂອ້ຍ ໝານ ໝານ ໝານພີ່ນ້ອງ. ຍ່າງມາທີ່ນີ້ ຫົວໂພນນະພີ່ນ້ອງ ຈັກຫຍັງກຸບໂລດ. ເຈົ້າໂດນດີເລີຍ ໜັກອີກໂລດ. ໜາວແລ່ນຂຶ້ນຫົວຂຶ້ນຫາງ ຫົວແຂ້ງຫົວຂາ ບາງຄົນໃກ້ຕາຍ. ທີແທ້ກໍບໍ່ໄດ້ຄິດນະ ໄດ້ຍິນສຽງກຸບເນາະ ໄປຍ່າງໃກ້ເລີຍ. ໝານ ໝານ ໝານ. ໃສ່ຕ່ຳໆ ໝານ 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 ໝານ. ມາໃນບ່ອນນີ້ນັ້ນລະແວງເດ້ພີ່ນ້ອງເອີຍ ນ້ຳມັນຖ້ວມ ຢ້ານສະຫຼອດລົງນີ້ ບ່ອນຂົວນີ້. ໂຢ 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 ໂຢ. ໂອ້ ໄມ້ສາມລຳ. ໄດ້ຍິນສຽງນ້ຳຕີງພັງ. ປາດໂທ້ ໜໍ່ໄມ້ກຳລັງພົ່ນ ຂະໜາດເຂົາເຈົ້າກົນເດ້ນີ້. ຫົກໄປຫົກ ພີ່ນ້ອງເອີຍ. ໂອ້ ຍັງ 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 ຍັງ. ໂອ້ຍ ຫຼອດຫຼັງນີ້. ໂອ້ຍ ເຂົາເຈົ້າເອົາປາໃສ່ກໍຍັງບໍ່ຖືກເດ້. ພັກແລ້ວ. ເອົ້າ ເອົ້າ ສອງຫຼັງພີ່ນ້ອງ. ໂອ້ ນີ້ ໝໍລະປາກົດ ປາກົດນ້ອຍ ໝໍນີ້ບໍ່ໃຫຍ່ປານໃດ. ໂອ້ຍ ນີ້ ເອົາໝໍໄປເຊື່ອມກ່ອນ. ໂອ້ ມັນມັກຂຶ້ນແຖວນີ້ ອັນນີ້ ເອົາໝໍໄປເຊື່ອມກ່ອນ. ປາເຊື່ອມ. ປາກົດກໍບໍ່ນ້ອຍປານໃດເດ້ພີ່ນ້ອງ. ໂຕພໍດີງາມ ໂຕພໍດີງາມ. ນີ້ ໝານ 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 ໝານ. ຫຶ ປາຫຍັງນະ? ສຽງຫຍັງນະ? ສຽງປາພີ່ນ້ອງ. ປົວພີ່ນ້ອງ. ເຊິ່ງນັ້ນແຫຼະ ເຮົາບໍ່ໄດ້ເວົ້າເອົາເດ້ພີ່ນ້ອງ. ຄືຊິແມ່ນເດ້. ປາຂາວບໍ່? ຄືສຽງໃຫຍ່ແທ້. ມາ ດຽວປົດກ່ອນ. ມາ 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 ມາ. ເອົ້າ ປາເຊື່ອມ ໂຕນີ້ປາເຊື່ອມ. ຕິດອີກແລ້ວ ຕິດອີກແລ້ວ. ກົບ ອະໄລ ກົບໂດດ ກົບໂດດ. ປາເຊື່ອມ ປາເຊື່ອມໂຕນີ້ພີ່ນ້ອງ. ໂຕທີສີ່. ໝານ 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 ໝານ. ປາກົດ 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 ປາກົດ. ປາເຊື່ອມພີ່ນ້ອງ ປາເຊື່ອມ. ດຽວເຮົາກ່ອນ ມັນອອກ ມັນອອກ. ປາເຊື່ອມນະມັນໄປພີ່ນ້ອງ ມັນຂອງໄມ້ກີ້ນີ້ເຮົາດຶງມັນ ມັນເລີຍໄປໄດ້ແຕ່ປາກົດ. ໂຕທີຫົກ ປາກົດ ປາກົດ. ໂອ້ ບໍ່ໄດ້ ບໍ່ໄດ້ພີ່ນ້ອງ ໂຕໃຫຍ່ໂຕນີ້. ມັນຂອງບໍ່ຄວນດຶງພີ່ນ້ອງເອີຍ. ທີນີ້ເຮົາດຶງປາເຊື່ອມມັນໄປໂຕໜຶ່ງ ມັນຂອງນີ້ແຫຼະ. ໂອ້ຍ ຖືກປາອອກ. ເອົາ ເອົາ ເຊັດ ເຊັດ ເຊັດ. ບໍ່ກ້າປາກດັງເນາະ. ບ່ອນກົກ ປາກົດມັນຊອບ. ມາ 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 ໄດ້ປາຢູ່ຫົກໂຕພີ່ນ້ອງຄັບຜົມ. ປາເຊື່ອມຫຼູດໄປໂຕໜຶ່ງພີ່ນ້ອງ ສະແລ້ວກໍໄດ້ເຈັດເລີຍເດ້ ມັນຂອງເຮົາເລີຍດຶງ. ປາກົດກໍໃຫຍ່ພໍສົມຄວນເລີຍ. ໂອ້ ມີແຕ່ປາແນວແຊບໆເນາະ. ພວກຍັງເຫຼືອບໍ່ຫຼາຍ ຍາມກັບຄືນໄປກີ້ນີ້ ລ່ອນຢູ່ສີ່ຫ້າຫຼັງພີ່ນ້ອງ. ດຽວເມືອກ່ອນ ເພາະມື້ນີ້ ກິນເຂົ້າຢູ່ພີ້ ມັນຝົນຕົກລິນເບິດມື້ນະ ມັນຫາກະເຊົາຊ່ວງຄ່ຳພີ່ນ້ອງ. ມື້ອື່ນເຮົາກະຊິຕື່ນແຕ່ເຊົ້າ ແລ້ວກະຍ່າງມາແຕ່ເຊົ້າເລີຍ ຍ່າງມາແຕ່ນາໜອງກົກຄາ ແບບນາຫ້ວຍ ຍ່າງມາພີ້. ໄປ ສຳລັບຄືນນີ້ຝັນດີພີ່ນ້ອງ ດຽວມາລຸ້ນນຳກັນອີກມື້ອື່ນ. ໄປ ເມືອກ່ອນ ດຽວເຮົາຍ່າງເມືອກ່ອນ ໃຊ້ເວລາຊົ່ວໂມງໜຶ່ງ. ໄປ ລຸຍຕໍ່ເລີຍພີ່ນ້ອງ. ຄືນ້ຳຂຶ້ນນີ້ ເມື່ອຄືນນີ້ຝົນຕົກ ໃຄແຕ່ເມືອໄວ. ເພາະສະນັ້ນນະ ປຽກຢູ່ໜ້ອຍໜຶ່ງ. ໂອ້ ນ້ຳຂຶ້ນອີ່ຫຼີເລີຍ ນ້ຳມັນໄຫຼອອກນີ້ແຮງເລີຍ. ບໍ່ຖືກ ໂອ້ ນ້ຳຂຶ້ນອີ່ຫຼີເນາະ. ມາແຕ່ 5 ໂມງເດ້ 5 ໂມງຍັງມືດຢູ່ເດ້. ຄືລົງມາຕັ້ງເກັບ. ເອົ້າ ຄືຫຼອນເບິດ. ໂອ້ ເປັນນ້ຳຂຶ້ນຢູ່ ຍັງ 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 ຖືກະຖາງເດີ. ໂອ້ ເຫຍື່ອຍັງບໍ່ເສັດ. ໂອ້ຍ ຂອງຫຼັງ ຖືກແຕ່ຂອງ. ຫຼອນອີກແລ້ວ ຄືຫຼອນເບິດບາດນີ້. ອ້າວ ນ້ຳຂຶ້ນອີ່ຫຼີ. ບໍ່ວ່າຊິບໍ່ຖືກ. ອ້າວ ອັນນີ້ກໍຫຼອນ ນ້ຳເຂົ້າແຫ້ງແລ້ວເດ້ ເຂົ້ານາເດ້ ໄຫຼເລີ່ມຈະຕັນເລີຍ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ກັບບັນຍາກາດຍາມເຊົ້າພີ່ນ້ອງ. ຢາມໄປເບິດຫ້າຫົກເຈັດຫຼັງແລ້ວ ບໍ່ຖືກ. ຖ້າບໍ່ຖືກເບິດຄູ່ຫຼັງນີ້ ສົງໄສສາຍເຕີມເລາະຫ້ອງເບິດຄືນແລ້ວມື້ຄືນ. ໂອ້ ນ້ຳເລີ່ມໄຫຼເຂົ້ານາແຫ້ງເລີຍເດ້. ປາຫຼືງູອັນນີ້ ຫະ ຄືດຶງເຂົ້າຄືໄດ້ກະດໍ້ແທ້ອັນນີ້. ອ້າວ ດຽວປົດກ່ອນເດີພີ່ນ້ອງ ເຮັດເອົາແລ້ວ ດຶງເຂົ້າເຫງົ້າໄມ້ພຸ້ນ. ລູກບໍ່? ໂອ້ຍ ລູກ ໂອ້ຍ ດຽວກູເອົາກ່ອນ ຫຼັງຕົວໃດມັນຫຼອນບໍ່ເບິດ ເຮົາຈຶ່ງ ຕົວໃດເຮົາຈຶ່ງກູເອົາ. ຫຼັງນີ້ເອົາແລ້ວພີ່ນ້ອງ. ປາກົດ ປາກົດ ປາກົດເນາະ. ໂອ້ຍ ແມ່ນຊົວແຫຼະໂຕນີ້ ດຶງແຮງໆນີ້. ໂອ້ຍ ໂອ້ຍ ບໍ່ແມ່ນ ບໍ່ແມ່ນ ປາເສື່ອມໃຫຍ່. ບໍ່ຖືກປາຂາວເນາະ ຖືກປາຂາວນີ້ຄັກເດ້. ໂອ້ ຖືກແຕ່ຄືນນີ້ພຸ້ນພີ່ນ້ອງ. ໝານ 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 ເກາະກະໂຕຫິມຕາມັນ. ເມື່ອຄືນນີ້ນ້ຳຍັງບໍ່ໄດ້ເລິກສ່ຳນີ້ເດ້ ຖືວ່າຂຶ້ນໄວເຕີບນ້ຳ. ເຫຍື່ອຍັງຕົວນີ້ ໄດ້ຊິຖອດອອກໄປໃສ່ຢູ່ເນາະ. ນີ້ ເຫຍື່ອຍັງຢູ່. ໂອ້ ເອົາໄປໃສ່ທາງພຸ້ນແຫຼະ. ເບັດເດ ຄືກົງແທ້ ມັນຖືກບໍ່? ເມື່ອຄືນນີ້ສອງຫຼັງລຽງກັນນີ້ແຫຼະ ນີ້ແຫຼະ ແຕ່ວ່າຫຼັງນັ້ນລະອ່ອນ ຄືນນີ້ຕົວຖືກປາເສື່ອມນະ. ໂອ້ ຫຼອດຫຼັງນີ້. ໂອ້ຍ ຫຼອດຫຼັງນີ້ກະ ໜໍ່ໄມ້ກໍອອກຫຼາຍເດ້. ເມື່ອຄືນນີ້ສອງຫຼັງຖືກລຽນ ຫຼອດລຽນ ຍາມເຊົ້າ. ເລີ່ມຍຸງ ໂອ້ຍ ໂອ້ຍ ວ່າຍນ້ຳ ໂອ້ຍ ເຮັດໃຫ້ບໍ່ໄດ້ສຽມວ່ະ ໄມ້ອອກຫຼາຍ. ຕ້ວມໆ ແໝ ອ້າວ ຫຼອດແລ້ວ ເອົ້າ ຖືກບໍ່ນະ? ໂອ້ ຖືກ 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 ເອົ້າ ປາເສື່ອມອີກ ຖືກປາເສື່ອມພີ່ນ້ອງ ຖືກປາເສື່ອມ ເບັດເຂົາເຈົ້າກູ້ແຕ່ຄືນນີ້ພຸ້ນແຫຼະ. ເຈົ້າໃສ່ເທົ່ານັ້ນແຫຼະ ເອົາປາໃສ່ ກູ້ແຕ່ຄືນນີ້ ເຂົາເຈົ້າມາຢາມແລ້ວ ເຂົາເຈົ້າກູ້ເລີຍ. ຫຍັງວະ? ສີເຫຼືອງຕົວນີ້. ສຽງຫຍັງວະ? ໂອ້ ໄດ້ບໍ່? ລຽບສຽງ ຄືປາຖືກເບັດ ໄດ້ບໍ່? ເມື່ອຄືນນີ້ເຈົ້າຄືກູ້ ເມື່ອຄືນນີ້ເຈົ້າຄືກູ້. ເອົ້າ ໃຜສະ? ໃຜສະໃສ່ໃນນີ້ນະ? ເອົ້າ ໃຜຄືຍ່າງລົງມາຈາກຖຽງເຈົ້າສະ? ຍ່າງມາຈາກຖຽງເຈົ້າໃດ? ມາຢູ່ໃນຖຽງເຈົ້າເຫິງດົນເຕີບໃດ? ເພິ່ນລົງມາກູ້ນະ ປະມານ 8 ໂມງນີ້ແຫຼະ. ໂອ້ ຖືກຢູ່ເນາະ ປານ້ອຍເນາະ. ໃສ່ແລ້ວນະ ແຖວນັ້ນ ບໍ່ໃຫຍ່ປານໃດດອກ ປາເສື່ອມ ຖືກແຕ່ພວກປາເນື້ອອ່ອນເນາະ. ຄືຊິຫຍິບມາອີກແລ້ວເນາະ ຝົນກະ. ເຈົ້າ ເບິດເດືອນເລີຍ ເບິດເດືອນເລີຍ ມັນໄປແນວນີ້ແຫຼະ. 12 13 14 ບໍ່ 13 ອັນນີ້. ເຮົາບໍ່ແດດຈັກທີເນາະ. ອັນນັ້ນແຫຼະຫຍັງວະ ແດດ. ດຳນຳ ຫວ່ານນຳບໍ່ແຖວລຸ່ມ? ເຮົາເບິ່ງ ມື້ນີ້ຊິຄ່ອຍຍາມໄປ ເບັດຊິເສຍອີກບໍ່? ຫຶ ອີຫຍັງວະ ປວດແຖວໄຮ່ນາ ປາຂຶ້ນໄຮ່ນາແລ້ວພີ່ນ້ອງ. ໂອ້ ເມື່ອຄືນນີ້ວິດບໍ່ໄດ້ນ້ຳແຖວນີ້. ໂອ້ ປາຂາວຄືບໍ່ຖືກ ສົງໄສເປັນນຳນ້ຳຖ້ວມເດີ ນ້ຳຂຶ້ນລະຮວກຍ່າງ ລັງຫຼອດຂຶ້ນ. ໂອ້ ເບິ່ງ ຍ້າຍ ເຖິງມີປາໃຫຍ່ ເອົາບໍ່ໄດ້ເດ້ເນາະພີ່ນ້ອງ. ຖອນເອົາຕົວມັນລອດ. ມາຂະໜາດນີ້ຖືສຽມແລ້ວ. ຫຼັງນີ້ບໍ່ລອດ ປາໄປໃສເບິດ? ປາຕີໄດ້ສາມໂຕ. ໂຢ ໂຢ ເອົາໃສ່ໄວ້ນີ້ ຫຍັບຂຶ້ນມາໜ້ອຍໜຶ່ງ. ມັນເລິກ ນ້ຳມັນມາ. ເອົາແຫຼະພີ່ນ້ອງ ເອົາແຫຼະ ຜົມວ່າມັນໜ້າຈະຖືກເດ້ຫະ ມັນຄືກົງແທ້ ຫຼັງອັນເຄີຍຖືກເມື່ອຄືນນີ້ນະ ຖືກຫຼືຫຼຸດເນາະ. ໂອ້ ລູກຊາຍ ມານີ້ພໍ່ໄດ້ໄໝລູກ ເຈົ້າຈະດູດເລີຍລູກເອີຍ. ໂອ້ຍ ຍັງ ປາເຊື່ອມພີ່ນ້ອງ ປາເຊື່ອມ ນີ້ ເກືອບພີ່ນ້ອງ ເກືອບຫຼຸດ ເກາະແຕ່ຄາງມັນນີ້ ຄາງມັນນີ້ ໝານ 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 ໝານ. ໂອ້ຍ ແຕ່ວ່າມັນໂຕໃຫຍ່ກວ່າແຖວລຸ່ມນະ ສົງໄສເປັນນ້ຳຂຶ້ນເນາະ ນ້ຳຖ້ວມລະບົບຫຼາຍ. ດູດໄປຫຼາຍຫຼັງເລີຍນະ. ໂອ້ຍ ໄປເກັບນ້ຳໄວ້ຊ່ວງໜ້າແຊງເດ້ພີ່ນ້ອງເອີຍ ເກັບໄວ້ເຕັມຄັນເລີຍທຸກຄົນ. ຄືຊິດີ ໃຫ້ເກັບໄດ້ໃນອ່າງເກັບນີ້. ໄຫຼທົ່ວທີບໄປເລີຍໄດ໋ບັດນີ້ນະ. ຄັນໄຮ່ຄັນນານີ້ຂາດເປັນເຊໄປ. ອັນນີ້ບ່ອນເຂົ້າເອື້ອຍເຮົາຫວ່ານ ຫວ່ານນາປີຕົວນີ້. ດູ ນ້ຳໄຫຼຍຸຍໆໆ ເລີ່ມເຂົ້ານີ້. ຖ້າວ່ານ້ຳເຕັມຮ່ອງອັນນີ້ນີ້ ນ້ຳປານີ້ມັນຕ້ອງເຂົ້າພີ້ ມັນຕ້ອງໄຫຼເຂົ້ານີ້ ຄັນວ່າມັນເຕັມນີ້ນະ. ໂອ້ຍ ບ່ອນເໝາະແທ້ ມາໃສ່ ທຳເລມັນດີເນາະ. ແມ່ໄຂ່ເດ້ພີ່ນ້ອງເອີຍ. ນີ້ ເບິ່ງດູໄຂ່ເຕັມທ້ອງ ໄຂ່ເບິດເລີຍ. ໂອ້ຍ ເນື້ອອ່ອນໆ ແນວນີ້ ກະດູກມັນນີ້ຫຍ້ຳກອບແກບ ກອບແກບ ກອບແກບໂລດເດ້. ໂຕນີ້ແຫຼະໂຕໃຫຍ່ ໃຫຍ່ກວ່າໝູ່ເລີຍ ໄຂ່ເຕັມເລີຍ. ປາເຊື່ອມນີ້ໄຂ່ຊ້າ. ດຽວນັ່ງພັກຜ່ອນຈັກໜ່ອຍພີ່ນ້ອງ ຈຶ່ງຄ່ອຍຍ່າງຍາມກັບເມືອອີກ. ເບັດຍັງອີກ ຍັງລະຮວກນະ ສີ່ຫ້າຫຼັງປະມານນີ້ແຫຼະ ໃສ່ປະໄວ້ນະ ເພາະວ່າລະຮວກມັນຄ້າງ ກໍເລີຍບໍ່ຖິ້ມນະ. ນ້ຳມັນຖ້ວມມາເລີຍ ຟັງເບິ່ງຕອນແລງເຮົາຈຶ່ງຊິມາໃສ່ໃໝ່ ຈະໄດ້ຕອນເພນເນາະ. ດຽວນັ່ງພັກຜ່ອນຈັກໜ່ອຍຈຶ່ງເມືອ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ດຽວພໍ້ກັນຄລິບໜ້າ. ເຮົາໄດ້ຍິນລາວເວົ້າ ຖ້າເຮົາມີລະຮວກຊ່ວງນັ້ນນີ້ ຊ່ວງນ້ຳຂຶ້ນໃໝ່ໆນະ ມາໃສ່ປາດຸກແຮງຄັກພີ່ນ້ອງ. ແຕ່ວ່າລະຮວກເຮົາມີບໍ່ທັນນະ ເຮົາເລີຍບໍ່ໄດ້ມາ. ບາຍບາຍ ດຽວພໍ້ກັນຄລິບໜ້າ. ໄດ້ພໍຢູ່ພໍກິນຢູ່ໄດ໋ ລວມເບິດທັງເກືອຢູ່ພຸ້ນກໍໄດ້ 10 ໂຕພີ່ນ້ອງ.